ເປັນໃດຄືບໍ່ຫາຈັບຈອງຄົນເຂົ້າມາໃນຊີວິດ? ບໍ່ມີ ບໍ່ມີຄົນມາ. ບໍ່ມີຄົນເຂົ້າມາບໍ່ ຫຼືວ່າເຮົາເລືອກ? ບໍ່ແມ່ນເລືອກ ບໍ່ມີຄົນເຂົ້າມາ. ໂອ້ ຕັ້ງບໍ່ມີຄົນເຂົ້າມານີ້. ໂດຍ ແມ່ນ. ໂອ້ ຖ້າຢາກໄດ້ຫັ້ນນະ ຖືວ່າພໍຮັບໄດ້ຫັ້ນນະ. ອໍ ຕ້ອງເປັນຄົນແບບໃດ? ພໍຮັບໄດ້ຫວາ? ຕ້ອງເປັນຄົນແບບໃດ? ແບບວ່າຄົນແບບວ່າທີ່ຮັບລູກຂ້ອຍໄດ້ ເຂົາແພງຂ້ອຍໄດ້ ຂ້ອຍກໍຢູ່ໄດ້ນຳເຂົາ. ບໍ່ໃຈຮ້າຍເນາະ ບໍ່ລົງໄມ້ລົງມືກັບລູກເນາະ. ແມ່ນ. ສຳຄັນແຫຼະ. ນີ້ສວຍ ສະບາຍດີທັງສອງ. ໂດຍ ສະບາຍດີ. ແນະນຳຊື່ແດ່ ຜູ້ນີ້ຊື່ໃດ? ຊື່ຄຳ. ນ້ອງຄຳ. ໂດຍ. ຜູ້ນີ້ເດ? ສາວຊາ. ນ້ອງຊາ ພີ່ນ້ອງ ສາວຊາກັບນ້ອງຄຳ. ໂດຍ. ບໍ່ເຄີຍຖ່າຍຄລິບ ຄັ້ງແລກນີ້ເນາະ. ຄັ້ງແລກ ຄັ້ງແລກໄດ້ອອກຄລິບພີ່ນ້ອງ. ໂດຍ. ດຽວໃຈເຢັນໆ ຄ່ອຍໆ ຄ່ອຍໆບິວກັນຊະ. ສອງສາວພີ່ນ້ອງ ຜູ້ໃດມີສະຖານະແບບໃດ? ແນະນຳແດ່ຜູ້ນີ້ ນ້ອງຊາແນະນຳກ່ອນ. ສະຖານະຫວາ? ບໍ່ມີ. ບໍ່ມີແຟນເນາະ ໂສດເນາະ. ໂດຍ. ໂສດ ພ້ອມກັບຕອນນີ້ເປັນຫຍັງເກາະ? ກໍແບບວ່າຢູ່ຕົວຄົນດຽວ ບໍ່ໄດ້ເປັນຫຍັງ. ຄົນດຽວ. ໂດຍ. ເປັນສາວໂສດແລ້ວບໍ່ ຫຼືວ່າເປັນສາວ? ສາວໂສດແລ້ວຫວາ? ຍັງບໍ່ມີໃຜ. ມືໜຶ່ງຫຼືມືສອງ? ມືສອງ. ສາວມືສອງເນາະ. ໂດຍ. ໂອ້ ສະແດງວ່າຜ່ານການແຕ່ງງານມາແລ້ວ. ໂດຍ. ອໍ ນ້ອງຊາອາຍຸຈັກປີແລ້ວ? 97 ກໍປະມານ 29 ແລ້ວ ເນາະ ປະມານ 29 ປີພີ່ນ້ອງ. ມີລູກບໍ່? ມີສາມຄົນ. ໂອ້ ລູກສາມພີ່ນ້ອງ. ໂດຍ ຝາກນຳແມ່. ໂອ້ ແມ່ກໍຢູ່ບ້ານດຽວກັນນີ້? ບໍ່ ແມ່ຢູ່ບ້ານພີນ. ໂອ້ ແມ່ເອົາຜົວບ້ານພີນເດ້. ເຈົ້າລະມາຢູ່ນີ້? ໂດຍ ຢູ່ນຳອ້າຍ. ຢູ່ບ້ານເກີດຕົວເອງ. ສະແດງວ່າແມ່ ລູກຢູ່ນຳແມ່ເບິດເລີຍ? ໂດຍ. ນະປັດຈຸບັນນີ້ຢູ່ໂຕຜູ້ດຽວ? ໂດຍ. ຫາເງິນກໍແບບວ່າລ້ຽງລູກແລ້ວ ແຕ່ຫາເງິນບໍ່ທັນ. ຫາເງິນສົ່ງລ້ຽງເອົາເນາະ. ໂດຍ. ໂສດດົນແລ້ວບໍ່? ປີໜຶ່ງແລ້ວ. ປີໜຶ່ງແລ້ວເນາະ. ໂດຍ. ຖືວ່າສະໜິດເລີຍບັດນີ້ເນາະ. ໂດຍ. ໂອ້ ນ້ອງຊານີ້ພີ່ນ້ອງ ຜູ້ນີ້ນ້ອງຄຳ ນ້ອງຄຳເດ້ສະ? ໂສດແລ້ວ. ໂສດ ເປັນແມ່ຮ້າງ? ແມ່ໝ້າຍ. ແມ່ໝ້າຍ ແມ່ໝ້າຍນີ້ຄື ຜົວຕາຍ ຜົວເສຍເດ້ເນາະ ເອີ້ນແມ່ໝ້າຍເດ້. ດົນແລ້ວບໍ່ສະ? 3 ປີ. 3 ປີແລ້ວ. ໄດ້ລູກ? ລູກສອງຄົນ. ລູກສອງຄົນຢູ່ນຳເຈົ້າເບິດ? ໂດຍ. ອໍ ຢູ່ໃນບ້ານນີ້ເນາະ? ໂດຍ. ປັດຈຸບັນນີ້ໂສດ? ໂສດ. ບໍ່ສະໜິດບໍ່ ຫຼືວ່າສະໜິດ? ສະໜິດແລ້ວ. ຢ້ານວ່າມີແບບ ບໍ່ມີ. ເອີເນາະ ຖືວ່າໂສດເບິດສອງພີ່ນ້ອງ. ໂອ້ ເປັນໝູ່ກັນ ເປັນໝູ່ເປັນຄູ່ກັນເລີຍເນາະ. ໂດຍ. ຖືວ່າປັດຈຸບັນນີ້ກັບມາໂສດເບິດ ຜູ້ນີ້ກໍໂສດ ຜູ້ນັ້ນກໍໂສດ ພີ່ນ້ອງ. ໂສດຕອນເຖົ້າ. ຈັກປີແລ້ວສະເຈົ້ານະ? 31. 31 ກໍບໍ່ໄດ້ເຖົ້າແລ້ວ 31 ພໍດີຢູ່ກາງໆເນາະ. 31 ກໍເຖົ້າແລ້ວ. ເຖົ້າເນາະ ບໍ່ເຖົ້າແລ້ວ. ເຖົ້າ. ເຖົ້າແລ້ວ ກໍເລີຍຊຸມື້ນີ້ກໍເລີຍໂສດ. ໂດຍ. ເບິດສອງຄົນເບິດພີ່ນ້ອງ ໂສດເບິດເລີຍ. ຈັບຈອງເອົາ. ນ້ອງຊາ ອັນ ມີຊ່ອງທາງການຕິດຕໍ່ບໍ່? ໝາຍເຖິງເຟສບຸກຫັ້ນນະ. ມີ. ມີເນາະ. ໂດຍ. ເອົາຂຶ້ນໂຊໄດ້ບໍ່? ເອີ ກໍບໍ່ຂຶ້ນກໍໄດ້ ບໍ່ເປັນຫຍັງສະ ຢ້ານວ່າ FC ເພິ່ນຢາກໄດ້ຫັ້ນນະ. ກໍໄດ້. ໄດ້ບໍ່? ໄດ້. ຮ້ອນຂະໜາດເລີຍເດ້ ຄັນວ່າຂຶ້ນໂຊນີ້ກະ ເອົາຂຶ້ນໂຊດີກວ່າ ມັນຈະງ່າຍຕໍ່ນະ. ດຽວບ່າວຈອຍຈະເອົາຂຶ້ນທາງບ້ານແດງດີກວ່າເນາະ. ແລ້ວໃຫ້ຄິດກ່ອນ ໃຫ້ຄິດກ່ອນ. ທັງສອງຍັງໂສດສະໜິດພີ່ນ້ອງ ບໍ່ມີແຟນເນາະ. ໂສດຕອນເຖົ້າເດ້. ໂສດຕອນເຖົ້າລາວວ່າ. ເອົາ ຜູ້ໃດໜ້າຮັກແບບໃດກໍແລ້ວແຕ່ FC ຕັດສິນໃຈເອົາເດີພີ່ນ້ອງເດີ. ກໍງາມເບິດສອງແຫຼະ ສຳລັບບ່າວຈອຍເນາະ. ຖ້າສົນໃຈມາຄອມເມັນແດ່ເດີ. ດຽວຊິໃຫ້ເພິ່ນໄປຕິດຕາມເດີ ຕິດຕາມໃນຢູທູບ ແລ້ວກໍທາງແຟນເພຈພີ່ນ້ອງເນາະ ທາງບ້ານຟ້າເຮົາ. ເອົາຂຶ້ນໄດ້ບໍ່? ກ້າບໍ່? ກໍບໍ່ເປັນຫຍັງ ເອົາ ບໍ່ເປັນຫຍັງ ດຽວ ຄືຖືກບັງຄັບບາດນີ້. ຊຸມື້ນີ້ເຮັດວຽກງານທຳຫຍັງ ຫາເງິນຫາຄຳແບບໃດຊະ? ໂອ້ ໄປຮັບຈ້າງເຂົາແຫຼະ. ຈ້າງຢູ່ໂຮງງານຈີນ. ໂອ້ ຮັບຈ້າງເນາະ. ໂດຍ ເຈົ້າກໍໄປ ນ້ອງຄຳໄປຮັບຈ້າງ ຜູ້ນີ້ເດ້ສາ ນ້ອງລຸນເດ້. ຂ້ອຍບາງມື້ເຂົາບອກວ່າ ໄປເດີນ້ອງ ໄປເຮັດວຽກນຳເອື້ອຍ ຂ້ອຍກໍໄປ. ແບບເປັນວຽກແບບໃດນັ້ນ? ເຮັດວຽກບ້ານ. ໂອ້ ໂດຍ ມື້ໃດເຂົາຕ້ອງການຄົນລະໄປເນາະ. ໂດຍ ແມ່ນແຫຼະ. ແບບ ອັນນີ້ເຮືອນຜູ້ໃດຊະນີ້? ເຮືອນຂ້ອຍນີ້. ເຈົ້າຢູ່ກັບໃຜ? ຢູ່ຄົນດຽວ. ເຮືອນຫຼັງນີ້ນອນຜູ້ດຽວບໍ່ນີ້? ໂດຍ. ແຕ່ຄືບໍ່ຫາຄູ່ມານອນນຳນີ້ນະ? ບໍ່ມີຊະ ເຈົ້າກໍຊອກຫານີ້. ນອນຄົນດຽວ ເຫັນວ່າມື້ຝົນຕົກນີ້ຢູ່ບໍ່ໄດ້. ມັນຮົ່ວບໍ່? ຮົ່ວໄປແລ້ວ. ສັງກະສີເກົ່າເດ້ມັນ. ນີ້ລູກສາມກໍຍັງງາມເນາະ ເຈົ້າກໍເນາະ. ໂອ້ ປະມານນັ້ນດອກ ເຖົ້າແລ້ວ. ແມ່ນບໍ່ ລູກສາມແມ່ນເນາະ? ໂດຍ. ກໍຍັງງາມຢູ່ເດ້ ສ່ຳນີ້ແຫຼະພີ່ນ້ອງເອີຍ ງາມບ້ານເຮົາ ສາວງາມບ້ານເຮົາກໍປະມານນີ້ແຫຼະ. ນ້ອງລຸນກັບນ້ອງຄຳພີ່ນ້ອງ ຜູ້ນີ້ນ້ອງລຸນເພິ່ນ ຜູ້ນີ້ລູກສາມພີ່ນ້ອງ ແຕ່ເຮົາວ່າສາຍຕາເຮົາວ່າຖືວ່າ ລາວກໍຍັງດູດີຢູ່ເດ້ ລູກສາມກໍເນາະ. ເປັນໃດຄືບໍ່ຫາຈັບຈອງຄົນເຂົ້າມາໃນຊີວິດ? ບໍ່ມີ ບໍ່ມີຄົນມາ. ບໍ່ມີຄົນເຂົ້າມາບໍ່ ຫຼືວ່າເຮົາເລືອກ? ບໍ່ແມ່ນເລືອກ ບໍ່ມີຄົນເຂົ້າມາ. ຕັ້ງບໍ່ມີຄົນເຂົ້າມານີ້? ໂດຍ ແມ່ນ. ໂອ້ ຫຼືວ່າມີຢູ່ ແຕ່ເຮົາບໍ່ຖືກໃຈເພິ່ນບໍ່ ຫຼືວ່າແນວໃດ? ກໍບາງ ກໍແມ່ນຢູ່ ມີຢູ່ ແຕ່ວ່າບໍ່ຖືກໃຈແບບນີ້ນະ ຍັງບໍ່ຢາກເອົານະ. ລ້ຽງລູກໃຫ້ໃຫຍ່ກ່ອນ. ລູກໄດ້ຈັກປີລະລູກ? ລູກຂ້ອຍນະ 6 ປີແຫຼະ. ຜູ້ນ້ອຍນັ້ນກໍ 3 ປີ. ຜູ້ນ້ອຍສາມ. ໂດຍ. ອີກຜູ້ໜຶ່ງ? ຜູ້ອ້າຍນັ້ນ 9 ປີແລ້ວ. ໂອ້ ໂອ້ ລູກໃຫຍ່ ຍຸກໃຫຍ່ນະ ຜູ້ນ້ອຍຜູ້ໃຫຍ່ແລ້ວເນາະ. ຖ້າຄົນທີ່ເຂົ້າມານີ້ຕ້ອງເປັນແບບໃດ? ຄົນທີ່ເຂົ້າມາ ຄິດວ່າຄົນນັ້ນຈະເຂົ້າມານັ້ນນະ. ຄົນນັ້ນວ່າ ແບບເຂົາບໍ່ຈິງໃຈນຳເຮົາເດ້ ເຮົາກໍເລີຍບໍ່ເລືອກແບບນີ້ນະ. ບໍ່ ຖ້າສົມມຸດວ່າ ຖ້າຢາກໄດ້ຫັ້ນນະ ຖືວ່າພໍຮັບໄດ້ຫັ້ນນະ ຕ້ອງເປັນຄົນແບບໃດ? ຕ້ອງເປັນຄົນແບບໃດ? ແບບວ່າຄົນແບບວ່າທີ່ຮັບລູກຂ້ອຍໄດ້ ເຂົາແພງຂ້ອຍໄດ້ ຂ້ອຍກໍຢູ່ໄດ້ນຳເຂົາ. ບໍ່ໃຈຮ້າຍເນາະ ບໍ່ລົງໄມ້ລົງມືກັບລູກເນາະ. ແມ່ນ. ສຳຄັນແລ້ວແມ່ນລູກແລ້ວເນາະ. ໂດຍ. ຢ້ານເພິ່ນຮັບລູກແບບວ່າ ເອົາ ລູກເຮົາກໍບໍ່ຄ່ອຍໄດ້ຢູ່ນຳເຮົານີ້ ປົກກະຕິ ແລ້ວ ຄັນວ່າປົກກະຕິຄັນເອົາລະ ກໍລູກກໍມາຢູ່ນຳຂ້ອຍ. ອໍ ໂດຍ. ເພິ່ນຕ້ອງຮັບໄດ້ກ່ອນເນາະ. ໂດຍ ແມ່ນ. ໄດ້ວ່າເລື່ອງລູກເລື່ອງເຕົ້າ ເຖິງວ່າຈະເປີດໃຈຄຸຍເນາະ. ໂດຍ. ແນວນັ້ນເນາະ. ໂດຍ. ຕ້ອງເປັນຄົນຫຼໍ່ບໍ່ ຫຼືວ່າຕ້ອງເປັນຄົນແບບໃດ ຫຼືວ່າ ໜ້າຕາບໍ່ຫຼໍ່ກໍຢ່າ ແຕ່ວ່າມັນແບບວ່າ ຄືເຂົາວ່າແລ້ວ ມັນຢູ່ໄດ້ແບບນີ້ນະ. ຮູ້ຈັກທຳມາຫາກິນເນາະ. ຮັກແພງໃຈດີວ່າຊັ້ນຊະ. ໂດຍ. ຈັ່ງອັນນັ້ນໄດ້ເນາະ ຈັ່ງສາມາດຄົບກັນໄດ້ວ່າຊັ້ນຊະເນາະ. ແມ່ນແຫຼະ. ໂອ້ ແລ້ວກັບຄົນເກົ່ານີ້ເປັນແນວໃດຈັ່ງເລີກກັນ? ອໍ ລາວຕິດຢາຫຼາຍ. ບັດນີ້ລາວວ່າຂ້ອຍມີຊູ້ ເພິ່ນວ່າ. ມີຊູ້ແລ້ວເຂົາວ່າ ເຈົ້າກໍຈັບ ເຂົາກໍກິນຕົວງົວຕົວຄວາຍ ເຂົາວ່າ. ບັດນີ້ຂ້ອຍພາເຂົາກິນນ້ຳ ເຂົາບໍ່ກ້າບັດນີ້. ເຂົາວ່າຄັນເຈົ້າເຫັນແທ້ກໍຂໍກິນນ້ຳ. ລາວວ່າ ໂອ້ຍ ຍອມແລ້ວ ເພິ່ນວ່າ ຂ້ອຍເຫັນໃນສາຍຕາເພິ່ນ ເພິ່ນວ່າ. ກໍເລີຍບໍ່ເຂົ້າໃຈກັນເນາະ. ບໍ່ເຂົ້າໃຈກັນ ແລ້ວກໍເລີກກັນເລີຍ. ໂອ້ ແນວນັ້ນນະພີ່ນ້ອງ ກໍເລີຍແຍກທາງກັນໄດ້ປີກວ່າແລ້ວເນາະ. ໂດຍ. ແຍກທາງກັນເປັນທີ່ຮຽບຮ້ອຍພີ່ນ້ອງເນາະ. ທາງຝ່າຍຊາຍກໍບໍ່ໄດ້ເອົາອັນລະລູກເມືອລ້ຽງນຳເນາະ ບໍ່ໄດ້ແບ່ງກັນເນາະ. ປົກກະຕິເຂົາແບ່ງກັນເດ້ປົກກະຕິ. ຢູ່ນຳຜົວຂ້ອຍຜູ້ໜຶ່ງ. ອໍ ອ້າຍກົກເດ້. ຜູ້ 9 ປີຫັ້ນ. ແຕ່ວ່າລາວເອົາເມຍແລ້ວ. ໂອ້ ເຂົາສ້າງຄອບຄົວແລ້ວເນາະ. ໂດຍ. ຍັງແຕ່ເຮົາແລ້ວບັດນີ້ເນາະ. ຍັງແຕ່ຂ້ອຍນີ້ແຫຼະ. ເອົ້າ ຍັງແຕ່ນ້ອງນີ້ແຫຼະ ຍັງບໍ່ມີຄອບຄົວ. ຍັງແຕ່ນ້ອງລຸນ ນ້ອງລຸນນີ້ແຫຼະພີ່ນ້ອງ ຍັງບໍ່ໄດ້ສ້າງຄອບຄົວເນາະ. ໂດຍ. ກະຖ້າມີຄົນຖືກໃຈຄືເວົ້າກະເປີດຮັບຢູ່ເນາະ. ແບບວ່າຄົນທີ່ຮັກລູກຮັກເຕົ້າຮັກຄອບຄົວເນາະ. ເປັນຄົນທີ່ຮັບລູກນ້ອງໄດ້ ນ້ອງກະເອົາໄດ້. ລົມກັນເຂົ້າໃຈກັນແລ້ວເອົາໄດ້. ອັນນັ້ນເດີພີ່ນ້ອງເດີ ນີ້ນ້ອງລຸນພີ່ນ້ອງ ສາວເມືອງເຊໂປນເຮົາແຫຼະພີ່ນ້ອງ. ເປັນຄົນບ້ານນີ້ເລີຍແມ່ນບໍ່? ໂດຍ. ອັນແຕ່ບ່າວຈ້ອຍບໍ່ຄ່ອຍໄດ້ຮູ້ຈັກ ເພາະວ່າ ຢູ່ຄົນລະບ້ານກັນພີ່ນ້ອງ. ນີ້ຫັນມາທີ່ນ້ອງຄຳກ່ອນພີ່ນ້ອງເນາະ. ຢ່າຖາມແຕ່ນ້ອງລຸນຫຼາຍ ເພິ່ນຄຽດໄດ໋ເນາະ. ບໍ່ ບໍ່ໄດ້ຄຽດ. ເປັນໝູ່ສະໜິດກັນໄດ໋ນີ້ເນາະ. ໂດຍ. ມາຫຼິ້ນນຳກັນຕະຫຼອດພີ່ນ້ອງ. ໂດຍ. ຊຸມື້ນີ້ເຮັດງານຫຍັງເກາະ? ໄປຮັບຈ້າງຄົນຈີນ. ຮັບຈ້າງ ແລ້ວກະລ້ຽງລູກຫັ້ນແຫຼະ ລ້ຽງລູກກະລ້ຽງຜູ້ດຽວ. ຫາເງິນລ້ຽງລູກເນາະ. ໂດຍ. ໄປຮັບຈ້າງເປັນແມ່ບ້ານເປັນຫຍັງພີ່ນ້ອງ ຮັບຈ້າງໂຮງງານ ພໍໄດ້ເງິນລ້ຽງລູກ. ເຮັດວຽກຢູ່ໂຮງງານເປັນເດືອນບໍ່? ໂດຍ ເປັນເດືອນ. ປະມານເດືອນໜຶ່ງເທົ່າໃດ? ເດືອນໜຶ່ງກະ 2 ລ້ານ. 2 ລ້ານ ປະມານ 3,000 ບາດພີ່ນ້ອງ. ໝົດເດືອນກະໝົດເງິນ ບໍ່ໄດ້ຫຍັງນະ. ໝົດເລີຍເນາະ ເງິນ 2 ລ້ານເນາະ ແປັບດຽວ 3,000 ບາດ. ລ້ຽງລູກທັງສອງຄົນ. ເຮືອນຊິຢູ່ກະຍັງບໍ່ມີ. ກະເລີຍລຳບາກເນາະ. ລຳບາກແຫຼະ ລ້ຽງລູກຜູ້ດຽວ. ບໍ່ ຊ່ວງນີ້ 3 ປີແລ້ວ. ບໍ່ມີ ຈັກປີແລ້ວກໍລ້ຽງລູກ? 3 ປີປາຍແລ້ວ. ໂອ້ 3 ປີລ້ຽງລູກຄົນດຽວເນາະ. ໂດຍ. ກະຫາເງິນລ້ຽງລູກໂດຍໂຕ ຫາແບບນີ້ແຫຼະ. ບາດນີ້ຄົນແບບວ່າມີບໍ່ ຜູ້ຊາຍເຂົ້າມາຊ່ວງທີ່ເຮົາ ບໍ່ມີ ຫຼືວ່າເຮົາບໍ່ຢາກເປີດໃຈເອົາ? ບໍ່ມີ. ບໍ່ມີເນາະ. ໂດຍ. ຫຼືວ່າບໍ່ເປີດໃຈເອົາບໍ່? ມີ ກະແບບວ່າບໍ່ມີຜູ້ມັກນະ ແບບນັ້ນ. ກະເລີຍຢູ່ ຍ້ອນເຮົານະ ໜຶ່ງນະເປັນແມ່ໝ້າຍ ສອງລະກະເຮົາເປັນຄົນທຸກຍາກ. ອໍ ເອົາ ເຮືອນເຈົ້າຢູ່ໃສສະບາດນີ້? ເຮືອນຢູ່ແຄມທາງພາກພຸ້ນເດ້ ເຮືອນຫຼັງນ້ອຍໆ ບ່ອນຕິດສວນກ້ວຍ. ຝັ່ງນັ້ນເນາະ? ໂດຍ. ຝັ່ງທາງໃຫຍ່ເລີຍ? ທາງນັ້ນເຫັນ ທາງຝັ່ງ ສອງສາມ ທາງດຳພຸ້ນລະວະ? ຄວາມທາງດຳໄປພຸ້ນລະວະ? ກະທາງນີ້ແຫຼະ ແຕ່ວ່າພາກນັ້ນເດ້ ສອງສາມຫຼັງນະ ເບື້ອງນັ້ນນະ. ເຮືອນຫຼັງນ້ອຍໆນະ ເຮືອນຂ້ອຍນະ ກະຊ່ຳນີ້ຄືກັນແຫຼະເຮືອນ. ອໍ ດຽວມື້ໜ້າດຽວຊິໄປແວ່ຫຼິ້ນນຳຢູ່ເຮືອນ. ໂດຍ. ເພື່ອໄດ້ຖ່າຍທຳໃຫ້ FC ເພິ່ນເບິ່ງເນາະ ກະເລີຍ ເພິ່ນວ່າເປັນຜູ້ຍິງທີ່ລ້ຽງລູກສອງຄົນພີ່ນ້ອງເນາະ ເປັນແມ່ໝ້າຍພີ່ນ້ອງ ນ້ອງຄຳນີ້ແມ່ໝ້າຍ ລູກຕິດ ໃຊ້ຫາເງິນລ້ຽງຢູ່ລ້ຽງ ຮັບຈ້າງເລີຍພີ່ນ້ອງ ເດືອນໜຶ່ງ 3,000 ບາດໜຶ່ງພີ່ນ້ອງ ປະມານ 2 ລ້ານກີບຕໍ່ເດືອນ ກະບໍ່ກຸ້ມກິນເນາະ. ໂດຍ ບໍ່ກຸ້ມແຫຼະ ທ່ຽວໄປທ່ຽວມານ້ຳມັນລົດອີກ. ໂອ້ຍ ຊຸມື້ນີ້ເງິນຄ່າຄອງຊີບມັນສູງພີ່ນ້ອງ ແຕ່ເງິນເດືອນເຮົາມັນຕ່ຳ ມັນກະເລີຍບໍ່ຢາກລອດແດ່ເນາະ. ໂດຍ. ເອົາ ສູ້ໆໆ ອັນນີ້ຄືນ້ອງຄຳ ແລະ ນ້ອງລຸນພີ່ນ້ອງເນາະ ນີ້ຢູ່ສອງສາວເພິ່ນ ໂສດໝົດສອງພີ່ນ້ອງເອີຍ. ອີຫຍັງ ຫົວຕົວເອງອີກເນາະ ບາດນີ້ເນາະ. ຫົວແລ້ວ ບໍ່ເຄີຍເຂົ້າກ້ອງ ບໍ່ເຄີຍເຂົ້າກ້ອງ ເຂົ້າກ້ອງ. ນີ້ເຮືອນນ້ອງອັນນັ້ນເພິ່ນ ຂໍອະນຸຍາດເດີ ດຽວເຮົາສ່ອງເບິ່ງໜ້ອຍໜຶ່ງກ່ອນ. ໂດຍ ໂດຍ ເຂົ້າໄດ້ ເຂົ້າໄດ້. ບໍ່ເຂົ້າດອກ ແຕ່ສ່ອງເບິ່ງ ໂອ້ ສ່ອງເບິ່ງໃຫ້ພີ່ນ້ອງເພິ່ນເບິ່ງ. ໂອ້ ມັນຮົ່ວຢູ່ພີ່ນ້ອງ ມັນເປັນປ່ອງ. ດຽວຊິເພິ່ນວ່າຊິຫາເສຍມາລະຍາດເດ້ນີ້ເດ້ເນາະ. ຖ່າຍໂລດ ບໍ່ໄດ້. ໄປຫາເງິນນີ້ ໄປຄົນລະທາງກັນເນາະ ເປັນໝູ່ກັນເນາະ ເປັນຄົນລະງານກັນ. ໂດຍ ໄປຄົນລະທາງ. ຂ້ອຍໄປເຮັດວຽກບ້ານ ລາວໄປເຮັດໂຮງງານຈີນ ຄົນລະທາງ. ໂອ້ຍ ເຮັດໂຮງງານກະຊິໄດ້ຫຍັງ ເດືອນ 2 ລ້ານເນາະ. ແມ່ນແຫຼະ. ໝົດເດືອນກະໝົດເງິນ ນ້ຳມັນລົດຊຸມື້ນີ້ອີກ. ເຈົ້າທ່ຽວບໍ່? ທ່ຽວ. 2 ໂມງປາຍຈັກໜ້ອຍກະໄປ. ໂອ້ 2 ໂມງນີ້ໄປ. ໂດຍ. ໄປຮອບ 2 ໂມງ ກັບມາຈັກໂມງຢູ່ບາດນີ້? 6 ໂມງ 7 ໂມງພຸ້ນ. ຕອນເຊົ້າກະໄປ? ຕອນເຊົ້າໄປຕັ້ງແຕ່ 6 ໂມງ. ເອົາ ຄືບໍ່ໄປລະ ຖ້າຕອນແລງຍັງມາບາດດຽວ? ບໍ່ ມື້ນີ້ນະມີວຽກຢູ່ເຮືອນ ລະກະເມືອ. ໂອ້ ປົກກະຕິນີ້ ປົກກະຕິນະນອນຢູ່ນັ້ນ. ໂອ້ ນອນເລີຍ? ແບບ 7 ໂມງລະກະເມືອ. ຕອນທ່ຽງພັກຢູ່ຫັ້ນເລີຍ? ຕອນທ່ຽງພັກຢູ່ໂຮງງານ. ກິນເຮົາເອງບໍ່? ກິນນຳເຂົາ. ອໍ ພໍໄດ້ແຕ່ເງິນກິນຢູ່ພີ່ນ້ອງ. ເງິນເກັບບໍ່ມີ. ເງິນເກັບບໍ່ມີ ບໍ່ມີແທ້ ບໍ່ມີ ບໍ່ພໍແທ້. ນີ້ເຮົາກະບັງເອີນເດ້ພີ່ນ້ອງ ຍ່າງເລາະໄປເລາະມາໄປເຫັນຊຸເພິ່ນຫຼິ້ນໂທລະສັບ. ໂອ້ ຜູ້ສາວມາແຕ່ໃສນໍ ບໍ່ເຈົ້າ ດຽວໄປສອບຖາມກ່ອນ. ສາວເຖົ້າມາ. ບໍ່ໄດ້ເຖົ້າແຫຼະ ອາຍຸ 30 ປີ. ໂອ້ຍ 31 32 ກະເຖົ້າແລ້ວເນາະ. ຄັນ 40 ຂຶ້ນໄປແລ້ວວ່າແມ່ນສາວເຖົ້າ. ອັນນີ້ກະເຖົ້າແລ້ວ. ດຽວໃຫ້ພີ່ນ້ອງ FC ທາງບ້ານເພິ່ນຄອມເມັນເອງດອກວ່າສາວເຖົ້າຫຼືບໍ່ເຖົ້ານີ້ພີ່ນ້ອງ. ດຽວຈັບກ້ອງເຂົ້າ ຄອມເມັນແດ່ເດີ ເຖົ້າຫຼືວ່າຍັງໜຸ່ມ. ສວຍແລ້ວ ສວຍແລ້ວ. ກາງຄ່ຳກາງຄືນມາແລ້ວກໍນອນນີ້ແຫຼະເນາະ. ນອນແລ້ວ. ເອົາ ຜູ້ບ່າວບໍ່ມາຫຼິ້ນເນາະ ຜູ້ບ່າວບໍ່ມາລົມບໍ່ມາ. ເຮົາລາວເທິງແບບເຂົາບໍ່ໄດ້ມາລົມ. ເພິ່ນເປັນຄົນລາວເທິງເດ້ພີ່ນ້ອງ ຄົນລາວເທິງ. ສ່ວນຫຼາຍເປັນແມ່ຮ້າງໂຕນີ້ ເຂົາຢາກອັນນັ້ນເນາະ ເຂົາບໍ່ຢາກມັກເນາະ. ໂດຍ ແມ່ນແຫຼະ. ຈັກມັນເປັນແນວໃດຄົນ ສະໄໝແຕ່ເກົ່ານັ້ນແມ່ຮ້າງກໍເຂົາມັກ ສະໄໝນີ້ເຂົາບໍ່ມັກ. ຜູ້ສາວຫຼາຍເດ້ ຜູ້ສາວຫຼາຍ ຜູ້ສາວກໍບໍ່ອຶດ. ຜູ້ສາວກໍບໍ່ອຶດ ເຂົາກໍມັກຜູ້ສາວ. ເອົາ ແລ້ວແຕ່ຜູ້ມັກດອກ. ນັ້ນແຫຼະ ພີ່ນ້ອງ ເພິ່ນແມ່ຮ້າງໃໝ່ໆກໍແລ້ວເລີຍ. ທີແລ້ວເຮົາໃຫ້ FC ທາງເມືອງໄທເຮົານີ້ແຫຼະ ທາງເມືອງໄທ ທາງຕ່າງປະເທດນີ້ ເວົ້າບໍ່ໄດ້ເດ້ ບາງເທື່ອຖືກຊະຕາກັນເນາະ ບິນມາຫາເລີຍເດ້ນີ້ພີ່ນ້ອງ. ສອງສາວນີ້ ມັກຜູ້ໃດຄຸຍເອົາຜູ້ນັ້ນແຫຼະ. ມາ ດຽວບ່າວຈອຍພາມາພີ່ນ້ອງ. ເພິ່ນຢາກມາຄຸຍ ຢາກມາລົມເດ້ ນ້ອງໆເພິ່ນ. ເຮືອນລາວຢູ່ນີ້ກໍຢູ່ດົນແລ້ວ ຫຼາຍປີແລ້ວເດ້ນີ້ພີ່ນ້ອງ. 3 ປີແລ້ວ. 3 ປີບໍ່ຢູ່ນີ້. ຄັກຢູ່ ໝ່ອງລາວຢູ່ນີ້ກໍທຳເລດີຢູ່ພີ່ນ້ອງ. ໄຟກໍໃຊ້ນຳອ້າຍເພິ່ນແຫຼະເນາະ. ບໍ່ ບໍ່ມີໄຟເດ້. ຮະ? ບໍ່ມີໄຟ. ເອົາ ເຫັນດອກໄຟຫັ້ນນະ ດອກໄຟ. ອໍ ແສງຕາເວັນ. ໂອ້ ພະລັງງານແສງອາທິດ. ໂດຍ. ໂອ້ ໃຊ້ໂຊລາເຊວຫັ້ນບໍ່? ໂດຍ. ບໍ່ໄດ້ໃຊ້ໄຟນຳໄຟຟ້າເລີຍ. ບໍ່ມີ. ເອົາແລ້ວ. ຢູ່ໂຕຄົນດຽວ ບໍ່ມີ. ສາກໂທລະສັບໄປສາກໃສຊະ? ສາກຢູ່ເຮືອນປ້າ. ໂອ້ ໄປສາກຢູ່ເຮືອນໝູ່. ໂດຍ. ໂອ້ ໂອ້ ສະເພາະໄຟມັນກະພິບ ກະພິບ ກະພິບເນາະ ເພິ່ນໃຊ້ໂຊລາເຊວອັນໜຶ່ງ. ໂດຍ. ມັນກໍບໍ່ຢາກແຈ້ງປານໃດເນາະ. ໂດຍ. ແຕ່ວ່າຍາກສາກໂທລະສັບແນ່ເນາະ. ປະມານ 10 ໂມງມັນກໍດັບແລ້ວ. ມັນໝົດເດ້ ມັນເກັບຄວາມຈຸບໍ່ດົນ. ໂດຍ. ໂອ້ ຄືບໍ່ເຂົ້າຕໍ່ເຂົ້ານຳອ້າຍນຳນັ້ນ? ແບບອ້າຍກໍບໍ່ມີຄືກັນເດ້. ໂອ້ ມີແຕ່ຄົນທຸກຍາກ. ເພິ່ນມີບໍ່ໄຟເພິ່ນເອງ? ຜູ້ນີ້ນະ? ບໍ່ ໄຟຟ້າອ້າຍເຈົ້ານີ້ ລາວບໍ່ໄດ້ເຂົ້າ. ໂອ້ ຊິລຳບາກເລີຍເນາະ. ໂດຍ ລຳບາກ. ກໍບໍ່ມີຫຍັງເລີຍເດ້ ມີແຕ່ວ່າຢູ່ແບບນີ້ກໍບໍ່ຄູ່ ແບບວ່າມັນບໍ່ຄືໝູ່ນະ ແບບນີ້ນະ ກໍເອົາຢູ່ເພື່ອລູກ ສູ້ເພື່ອລູກ ສະວ່າແນວນັ້ນຊະ. ເພື່ອຊິຕັ້ງຫຼັກໄດ້ເນາະ. ແມ່ນ. ພາລະເຮົາມັນໃຫຍ່ ພາລະເຮົາມັນໃຫຍ່ແລ້ວ ທີນີ້ວຽກງານການເຮັດເຮົາມັນບໍ່ໝັ້ນຄົງ. ໂດຍ. ລາຍຮັບມາເຮົາມັນບໍ່ສູງ ບວກກັບຄ່າຄອງຊີບນະ ປັດຈຸບັນນີ້ມັນແພງ ມັນສູງ. ນີ້ຂ້ອຍຫາຢູ່ໄວໆນີ້ ຂ້ອຍຍັງບໍ່ມີເງິນເກັບ. ຂ້ອຍຫານີ້ບໍ່ໄດ້ມີມື້ຢຸດ ຂ້ອຍກໍ ພາລະຂ້ອຍກໍສູງ ກິນຢູ່ລູກ ການເດີນທາງ ສ້ອມລົດ ແປງລົດ ອີ່ຫຍັງອີກກະຖືກ. ຂ້ອຍກໍແທບຈະບໍ່ມີມື້ຢຸດເລີຍ ຫາເງິນກະ ແຕ່ຂ້ອຍກໍຍັງບໍ່ມີເງິນເກັບ. ແຕ່ພໍໄດ້ໃຊ້ ແຕ່ບໍ່ມີເງິນເກັບ ແບບມັນບໍ່ເຫຼືອໃຫ້ເກັບຫັ້ນນະ. ແນວໃດກໍແບບມີຄອບຄົວຍັງໄຄແດ່. ແຕ່ວ່າຂ້ອຍບັດພ້ອມຄອບຄົວຫັ້ນນະ ອາດຈະອັນນັ້ນແດ່. ອັນນີ້ ໂອ້ຍ ເຈັບ ບໍ່ຮູ້ຊິເວົ້າອີ່ຫຍັງເລີຍ. ຄືສຸຂ້ອຍ ຄິດແນວໜຶ່ງ ໂອ້ ເດືອນລະໝື່ນນີ້ຍັງບໍ່ພໍໃຊ້ນະ ຕ້ອງເດືອນລະ 2-3 ໝື່ນຂຶ້ນໄປ ຈັ່ງເຫັນເງິນ. ຂ້ອຍແຮ່ງເຕັກແລ້ວ ມື້ໜຶ່ງ 150,000 ໝົດມື້ ມື້ໜຶ່ງ 150,000. ວັນລະ 150,000 ນີ້ກໍຕົກຢູ່ເທົ່າໃດ ປະມານ 250 ບາດ ເດືອນໜຶ່ງ ແຕ່ລະຄົນ. ໂອ້ ພາລະຂອງໃຜຂອງລາວ ບໍ່ມີໃຜເຫັນເນາະ. ໂດຍ. ຄືນ້ອງເພິ່ນນີ້ກໍຫາເງິນເລັກນ້ອຍ ກໍໄດ້ສົ່ງເມືອໃຫ້ລູກກໍບໍ່ຫຼາຍເນາະ. ບໍ່ຫຼາຍ. ລາງເທື່ອເຮົາບໍ່ໄດ້ສົ່ງຊ້ຳບໍ່ຈັກນະ. ໂດຍ ແມ່ນແຫຼະ. ມັນບໍ່ພໍກິນເຮົາເນາະ ທັງປີ. ໂດຍ. ຢາກໃຊ້ເອງກະຍັງບໍ່ພໍ. ແມ່ນແຫຼະ ແມ່ນແຫຼະ. ສ່ວນຫຼາຍແມ່ລ້ຽງຊ່ອຍ. ໂອ້ ໃຄແນ່ແຕ່ແມ່ລ້ຽງຊ່ອຍເນາະ ພີ່ນ້ອງເນາະ. ເພິ່ນກໍລຳບາກແຫຼະພີ່ນ້ອງ ຄືກວ່າຈະເຮັດງານໄດ້ ລຳບາກ ລຳບາກ ແຕ່ວ່າເຮັດໃດກໍຕ້ອງສູ້ ເອີ້ນວ່າກັດແຂ້ວສູ້ເນາະ. ໂດຍ ສູ້ເພື່ອລູກ. ສູ້ເພື່ອລູກໝົດສອງເລີຍພີ່ນ້ອງ ຕ່າງຄົນຕ່າງມີລູກ. ຄະແນນອັນນັ້ນລະ ເພິ່ນຈະມາຢູ່ນຳກັນນີ້ພີ່ນ້ອງ ແບບໃຫ້ກຳລັງໃຈກັນ ປອບໃຈກັນເດ້. ໃກ້ໂມງແລ້ວບໍ່? ໃກ້ໂມງແລ້ວບໍ່? 2 ໂມງ 20 ແລ້ວ. 2 ໂມງ 30. ໃກ້ແລ້ວບໍ່? ໃກ້ຊິໄດ້ໄປແລ້ວບໍ່? 2 ໂມງ 30. ອໍ 2 ໂມງ 21. 2 ໂມງ 21. ໄປຈັກໂມງ? 2 ໂມງເຄິ່ງ. ອໍ ຜູ້ນີ້ໄປຍັງແຕ່ເຊົ້າເດ້ເນາະ. ໂດຍ ໂອ້ ກໍຢູ່ເຮືອນນີ້ແຫຼະ. ອໍ ຄັນມີວຽກເຮັດກໍໝົດມື້ຄືກັນ. ຄັນມີວຽກເຮັດຈະບໍ່ໄດ້ຢູ່ເດ້ເນາະ. ໂດຍ. ສູ້ຊີວິດພີ່ນ້ອງ ໃຜບໍ່ເປັນໃຜບໍ່ຮູ້ດອກພີ່ນ້ອງເນາະ ແຕ່ລະຄົນ ແຕ່ລະເຂດ ແຕ່ລະເລື່ອງລາວທີ່ເຮົາມາພົບພໍ້ເພິ່ນ. ນ້ອງເພິ່ນຊິເຂີນໆແດ່ ນ້ອງລຸນເພິ່ນຊິເຂີນໆແດ່ ເພາະວ່າເພິ່ນ ເຂີນແລ້ວວ່າຄັ້ງແລກ ຄັ້ງແລກໃນຊີວິດ. ຄັ້ງແລກໃນຊີວິດອອກກ້ອງ. ດຽວເຮົາຊິມາຖ່າຍດຸໆເດີພີ່ນ້ອງເດີ ຊິມາອັບເດດຍາມເພິ່ນວ່າງ. ດຽວເຮົາຊິຂໍເຟສເພິ່ນໄວ້ພີ່ນ້ອງ. ໂອເຄ ໂອເຄ ເອົາ ຄລິບນີ້ຂໍຈົບໄວ້ສ່ຳນີ້ກ່ອນເດີ. ບາຍບາຍ. ສະບາຍດີ ບາຍບາຍ. ຂອບໃຈ ຂອບໃຈ.